ນນີ້ຄືເຈົ້າສາວເລີຍ. ອັນນີ້ກໍສຳຄັນຄືກັນເດ້ ສຳລັບຮີດຄອງປະເພນີທີ່ເຂົາເຈົ້າຈະຫວີນຊີ້ນນະ ເກືອບທຸກຫຼັງຄາເຮືອນມັນຕ້ອງມີອັນນີ້ຢູ່ເຂດນີ້. ຕອນນີ້ເຂົາເຈົ້າກຳລັງນັບເງິນຢູ່ ສ່ວນທາງນີ້ກຳລັງເຮັດບົດບັນທຶກ. ອັນນີ້ຄືສິ່ງເຂົາເຈົ້າຈະໃຫ້ທາງຝ່າຍເຈົ້າສາວ ກຳລັງນັບເລີຍຕອນນີ້. ຍັງຢູ່ໃນຂັ້ນຕອນຈຳຜີເລີຍຕອນນີ້ທຸກຄົນເອີຍ. ອັນນີ້ຄືຄວາຍບ່າວເຄເອງເລີຍເດ້ ພາກັນຫາມແບບນີ້ເລີຍ ຖ້າວ່າຄົນດຽວຈັບບໍ່ໄຫວ. ໂອ້ ນີ້ໜ້າຈະບຶນແບບນັ້ນເລີຍທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ. ຕອນນີ້ບ່າວເຄກະນອນຢູ່ເຮືອນເຂົາເຈົ້ານີ້ທຸກຄົນເດີ. ອັນນີ້ຄືເຮືອນທາງຝ່າຍເຈົ້າສາວເດີ. ເຂົາເຈົ້າກຳລັງຂ້າງົວຂ້າຫຍັງໃນຍາມຕອນດຶກຕອນນີ້ເລີຍທຸກຄົນເອີຍນະ. ງານນີ້ເປັນງານບ່າວເຄເປັນພໍ່ລ່າມ ບ່າວເຄກະຊິເມືອນອນຢູ່ເຮືອນບໍ່ໄດ້ ຕ້ອງໄດ້ນອນຢູ່ເຮືອນທາງຝ່າຍເຈົ້າສາວພີ້ເລີຍ. ສ່ວນທາງນີ້ແມ່ນເຂົາເຈົ້າກຳລັງຊົນລະວົນກັນແຕ່ງຢູ່ຄົວກິນ ເຮັດກິນເຂົ້າອີ່ຫຍັງເດ້ ໃນຍາມຕອນດຶກເດ້. ສ່ວນເຂົາເຈົ້ານີ້ອາດຈະບໍ່ໄດ້ນອນເລີຍທຸກຄົນເອີຍ. ນີ້ ເຂົາເຈົ້າກຳລັງໜຶ້ງເຂົ້າ ຫຼືວ່າເຮັດກິນເຂົ້າເລີຍ. ວ້າວ ຄົນເຮັດກິນເຂົ້າທີ່ງານນີ້ອາດຈະຫຼາຍເດ້ທຸກຄົນ ຢ່າງທີ່ທຸກຄົນໄດ້ເຫັນນີ້. ເຂົາເຈົ້າກໍເລີ່ມຂັ້ນຕອນໃນງານກາງຄືນ ໃນຍາມກາງຄືນແບບນີ້ເລີຍ. ໂອ້ ນີ້ ເຂົ້າກໍໂຄດຫຼາຍເລີຍນະ ທາງພຸ້ນມັນໜ້າຈະຫຼາຍຄົນຢູ່. ແລ້ວເຂົາເຈົ້າເອົາເຂົ້າມາໃສ່ຖົງຢາງເລີຍ ພາກັນຊົນລະວົນເຮັດໃນຍາມກາງຄືນແບບນີ້ເລີຍເດ້. ນີ້ທຸກຄົນເອີຍ ທາງນີ້ຈະພາກັນນອນແບບນີ້ເລີຍເດ້. ເອົາ ເອົາ ສະບາຍດີອີກເທື່ອໜຶ່ງທຸກຄົນນະ ແລະກະສະບາຍດີຕອນເຊົ້າທຸກຄົນເອີຍ. ເອົາ ທາງພຸ້ນສຽງເພງກຳລັງດັງຕຶມໆຢູ່ນະ. ນີ້ແຫຼະ ຢູ່ໃນໝູ່ບ້ານກຳລັງຊິມີງານແຕ່ງເລີຍ. ແລະອີກຢ່າງບ່າວເຄກໍຂໍຢ້ຳໜ່ອຍນະ ງານນີ້ເປັນງານບ່າວເຄເປັນພໍ່ລ່າມເລີຍກໍວ່າໄດ້ເດ້ນະ. ແຕ່ວ່າວິດີໂອໜ້າບ່າວເຄຈະຖ່າຍໃຫ້ທຸກຄົນໄດ້ເບິ່ງເລີຍ ການສົ່ງນາງອີ່ຫຍັງ. ເອົາ ຜ່ານໄປເປັນ 5-6 ນາທີ ຕອນນີ້ບ່າວເຄມາຢູ່ຈຸດນີ້ນະ. ນີ້ ທາງນີ້ຄືເຂົາເຈົ້າຕ້ອງເອີ້ນວ່າແມ່ຄົວເລີຍເດ້. ເຂົາເຈົ້າກໍນັ່ງເສີບອາຫານເສີບເຂົ້າໃຫ້ຄົນທີ່ມາງານດອງ ຫຼືວ່າມາງານແຕ່ງນີ້ແຫຼະທຸກຄົນເອີຍນະ. ແຕ່ວ່າທຸກຄົນຍັງບໍ່ທັນເຫັນເຈົ້າສາວທຸກຄົນເອີຍ ວ່າຜູ້ໃດຊິເປັນເຈົ້າສາວນະ. ແຕ່ວ່າຕອນນີ້ ອັນນີ້ຄືແມ່ຄົວເລີຍ ຄົນທີ່ຮັບໃຊ້ແຕ່ງຢູ່ຄົວກິນຢູ່ຈຸດນີ້ນະ. ນີ້ແຫຼະ ເຂດນີ້ເຂົາເຈົ້າເຮັດກິນແບບນີ້ເລີຍ. ນີ້ ພາກັນເສີບອີ່ຫຍັງແບບນີ້ເລີຍ. ມາຢູ່ອີກຈຸດໜຶ່ງ ສ່ວນທາງນີ້ເຂົາເຈົ້າກຳລັງລ້າງຖ້ວຍລ້າງບ່ວງລ້າງຈານອີ່ຫຍັງເລີຍ. ນີ້ແຫຼະທຸກຄົນ ຢູ່ເຂດນີ້ເຂົາເຈົ້າກະຫາຄົນທີ່ມາຊ່ວຍງານ ຈະເປັນຄົນຢູ່ໃນຄອບຄົວ ຫຼືວ່າເອື້ອຍໆອີ່ຫຍັງເລີຍເດ້ນະ. ເຂົາເຈົ້າພາກັນລ້າງແບບນີ້ເລີຍ. ນີ້ລະ ເຮືອນຫຼັງນີ້ລະທີ່ກຳລັງມີງານແຕ່ງ. ມື້ນີ້ເປັນມື້ເລີ່ມ ມື້ທຳອິດເລີຍນະ. ສ່ວນທາງພຸ້ນກຳລັງຊົນລະວົນກັນ ຊຸມແຊວກິນເຫຼົ້າເມົາສຸລາອີ່ຫຍັງເລີຍ. ສ່ວນເທິງເຮືອນໜ້າຈະແມ່ນສາວໆກຳລັງກິນເຂົ້າເລີຍເດ້. ເຂົາເຈົ້າມານັ່ງກິນຢູ່ເຮືອນແບບນັ້ນເລີຍ. ທາງພຸ້ນນະ ເຂົາເຈົ້າກຳລັງຊົນລະວົນກັນໄປເສີບອາຫານເລີຍ ຄົນທີ່ມາງານນີ້ແຫຼະ. ທາງພຸ້ນນະກຳລັງມີສຽງເພງ ສ່ວນທາງນີ້ນະ ເຂົາເຈົ້າກຳລັງລ້າງຖ້ວຍລ້າງຫຍັງນີ້ແຫຼະ. ມັນຈະມີນ້ອງຄົນນີ້ເຂົ້າມາຊ່ວຍເດ້. ນີ້ ພາກັນລ້າງໜ້າອີ່ຫຍັງເລີຍ. ທາງພຸ້ນແມ່ນເຄື່ອງສຽງນ້ອຍໆນະ ທຸກຄົນເອີຍ. ຍັງອີກ 1 ຊົ່ວໂມງ ຫຼືວ່າ 2 ຊົ່ວໂມງ ເຄື່ອງສຽງໃຫຍ່ອາດຈະມາເດ້. ນີ້ລະທຸກຄົນເອີຍນະ ເພາະວ່າເຂົາເຈົ້າຕ້ອງໄດ້ລ້າງຄືນຖ້ວຍບ່ວງແບບນີ້ແຫຼະ. ອັນນີ້ຄືດ້ານຫຼັງເຮືອນເລີຍ. ທາງນີ້ກໍກຳລັງຊົນລະວົນກັນ ນັ່ງໂຕະນັ່ງຕັ່ງອີ່ຫຍັງ ພາກັນກິນເຂົ້າໃນຍາມຕອນເຊົ້າເດ້. ທາງພຸ້ນຄືແຄມເຊບັງຫຽງເລີຍ ທາງພຸ້ນກໍພາກັນເຊັດໂຕະເຊັດຕັ່ງອີ່ຫຍັງເລີຍ. ສ່ວນທາງນີ້ແມ່ນຕະຫຼາດຕະລີ ເຂົາເຈົ້າກໍພາກັນວາງຂາຍແບບນີ້ເລີຍ ຢູ່ເຂດນີ້ເດ້. ສ່ວນທາງນີ້ກຳລັງຫຼິ້ນໝາກກະລອກຕາມເຄີຍຢູ່ໃນເຂດນີ້ທຸກຄົນເອີຍ. ສ່ວນທາງນີ້ກຳລັງເອົາອາຫານມາໃສ່ກ່ອງໃສ່ກັບແບບນັ້ນເລີຍເດ້ ເພື່ອເອົາໄວ້ເສີບຄົນທີ່ມາງານນີ້ແຫຼະ. ນີ້ ສອງຄົນ ອັນນີ້ຄືແມ່ຄົວ ເຮົາຕ້ອງເອີ້ນງ່າຍໆວ່າແມ່ຄົວເລີຍ. ຢູ່ເຂດນີ້ນະ ເຂົາເຈົ້າຕ້ອງໄດ້ຖືຂອງຫວານຂອງຫຍັງເລີຍ ໄປເສີບຄົນແບບນີ້ເດ້ທຸກຄົນເອີຍ. ນີ້ຂອງຫວານ ບໍ່ວ່າຊິເປັນຊູໂມ່ ເອົາໄປໃຫ້ເຂົາເຈົ້າກິນ ເຂົາເຈົ້າກໍພາກັນຊົນລະວົນແບບນີ້ເດ້. ນີ້ ຢູ່ເຂດນີ້ນະ ເຂົາເຈົ້າເຮັດແບບນີ້ເດ້ ບ່ອນທີ່ເຂົາເຈົ້າຢາກຈ້ຳຜີນະ. ນີ້ ອັນນີ້ກໍສຳຄັນຄືກັນເດ້ ສຳລັບຮີດຂອງປະເພນີຢູ່ໃນຊົນນະບົດ ມັນຕ້ອງມີອັນນີ້ ບ່ອນທີ່ເຂົາເຈົ້າຢາກຜູກງົວຜູກຄວາຍ. ອັນນີ້ນະ ຕອນແລງນະ ເຂົາເຈົ້າຈະຝັງໄດ້ນີ້ ຝັງເປັນຫຼັກເລີຍ ແລະ ອີກຢ່າງກໍຕ້ອງມີອັນນີ້ ອັນນີ້ກໍຖືວ່າຍັງເປັນດັ້ງເດີມ ແລະ ກໍມັນຕ້ອງມີວີນເດ້. ອັນນີ້ຄືວີນ ວີນທີ່ເຂົາເຈົ້າຈະວີນຊີ້ນນະ ເກືອບທຸກຫຼັງຄາເຮືອນມັນຕ້ອງມີອັນນີ້ຢູ່ເຂດນີ້. ນີ້ກໍຖືວ່າຍັງເປັນເອກະລັກສາມັກຄີແບບດັ້ງເດີມເດ້. ຄົນເອີຍ ຜ່ານໄປຫຼາຍນາທີ ຕອນນີ້ໃນທີ່ສຸດໄທເຄີຍກໍມາ. ອັນນີ້ຄືໄກ່ທາງຝ່າຍໄທເຄີຍເອົາມາເດ້. ນີ້ ຝ່າຍໄທເຄີຍກໍຄືຝ່າຍທາງບ່າວເຄນີ້ແຫຼະ ເປັນຄົນໄທເຄີຍນະ. ນີ້ກຳລັງມາ ແລ້ວກຳລັງນັ່ງຖ້າ ແລ້ວກໍນັ່ງຢູ່ຈຸດນີ້ເລີຍ. ເອົາ ທຸກຄົນເອີຍ ຜ່ານໄປຫຼາຍນາທີ ຕອນນີ້ກໍໜ້າຈະຂຶ້ນເທິງເຮືອນນະ ກຳລັງຊິຖອກເງິນຖອກຄຳ ເວົ້າເລື່ອງຮີດເລື່ອງຄອງອີ່ຫຍັງຕ່າງໆເລີຍ. ຕອນນີ້ກໍພາກັນກິນເຂົ້າກ່ອນ ກຳລັງສະຫຼຸບເງິນ ແລະ ກຳລັງຊິຖອກເງິນເລີຍ ແລະ ຕອນນີ້ກໍຕ້ອງມີກະໂຕກ ມີຖ້ວຍເດ້. ອັນນີ້ຄືປະເພນີເລີຍ ກຳລັງຖອກເງິນຖອກຄຳເດ້. ຕອນນີ້ເຂົາເຈົ້າກຳລັງນັບເງິນຢູ່ນະ. ສ່ວນທາງນີ້ກຳລັງເຮັດບົດບັນທຶກ ຫຼືວ່າໃບແຕ່ງງານອີ່ຫຍັງເລີຍ. ເອົາ ທຸກຄົນເອີຍ ຕອນນີ້ກຳລັງຕັບຕີອີ່ຫຍັງ ກຳລັງໃຫ້ຊະນະ ກຳລັງອີ່ຫຍັງເລີຍເດ້. ນີ້ຄືກະຍັງ ແລະ ກຳລັງຈົດບັນທຶກເລີຍທາງນັ້ນ ກຳລັງນັບຊີ້ນເລີຍຕອນນີ້. ອັນນີ້ຄືຊີ້ນ ເຂົາເຈົ້າຈະໃຫ້ທາງຝ່າຍເຈົ້າສາວ ກຳລັງນັບເລີຍຕອນນີ້. ນີ້ແຫຼະປະເພນີ ຮີດຄອງປະເພນີຂອງຄົນຊົນນະບົດບ້ານປ່າຢູ່ໃນປະເທດລາວ. ອັນນີ້ຄືຂັ້ນຕອນສຸດທ້າຍເລີຍ ເຂົາເຈົ້າຕ້ອງໄດ້ມອບແພສອງຜືນ. ເຈົ້າ ເຈົ້າ. ໂອ້ ທຸກຄົນເອີຍ ຜ່ານໄປອີກ 1 ນາທີນະ ຕອນນີ້ເຂົາເຈົ້າກຳລັງຂຽນບົດບັນທຶກການແຕ່ງງານ. ຕອນນີ້ເຂົາເຈົ້າກຳລັງຊິອ່ານຜ່ານເລີຍ. ຫຼັງຈາກທີ່ຂຽນແລ້ວ ເຂົາເຈົ້າຈະອ່ານຜ່ານໃຫ້ຟັງທັງສອງຝ່າຍ ທັງສອງກ້ຳສອງຝ່າຍກໍຖືວ່າເຫັນດີກັນ ຕົກລົງເຫັນດີ ຕ້ອງໄດ້ອ່ານຜ່ານກ່ອນນະ. ອັນນີ້ຄືທາງເຖົ້າແກ່ຢູ່ໃນບ້ານເລີຍ. ສ່ວນທາງນີ້ກຳລັງເຮັດຝ້າຍຜູກແຂນໃນຍາມກາງຄືນ ແລ້ວເຂົາເຈົ້າຈະຜູກແຂນ. ຕອນນີ້ເຂົາເຈົ້າກຳລັງເຮັດຝ້າຍກ່ອນ ນີ້ເລີຍ. ອັນນີ້ກໍໃກ້ຊິຮອດຂັ້ນຕອນຈ້ຳຜີນະ ຕ້ອງໄດ້ປົງຢູ່ນັ້ນ ກໍຕ້ອງຈ້ຳຜີຢູ່ເທິງເລີຍ. ອັນນີ້ຄືປະເພນີທີ່ຂາດບໍ່ໄດ້ເລີຍ. ຕອນນີ້ກຳລັງອ່ານບົດບັນທຶກການແຕ່ງງານນັ້ນແຫຼະ. ຜູ້ໃຫຍ່ບ້ານຈະອ່ານເລີຍ. ຢູ່ໃນຂັ້ນຕອນຈ້ຳຜີເລີຍຕອນນີ້ທຸກຄົນເອີຍ. ສ່ວນທາງພຸ້ນມັນໜ້າຈະແມ່ນເຂົາເຈົ້າຊົນລະວົນກັນເປີດເພງ ເຫຼົ້າໄຫ ຫຼືວ່າເຫຼົ້າໂທ ມັນຕ້ອງມີເລີຍເດ້ນະ. ເຂດນີ້ກໍຍັງມີຄືກັນ ມັນຈະມີຢູ່ສາມໄຫນີ້. ຕອນນີ້ກຳລັງເຈາະເຫຼົ້າໄຫ. ນາຍບ້ານກຳລັງຈ້ຳກາ. ຜ່ານໄປເປັນ 5-6 ນາທີ. ເອົາ ທຸກຄົນເອີຍ ຕອນນີ້ໄດ້ລົງຈາກເຮືອນແລ້ວທຸກຄົນເອີຍ. ສຳລັບຮີດຄອງກໍຖືວ່າໂອເຄນະ ໄດ້ຈ້ຳຜີຈ້ຳຫຍັງ ໂອເຄ ຜ່ານໄປ. ແຕ່ວ່າຕອນນີ້ບ່າວເຄກໍຊິໄປຈູງຄວາຍກັບອ້າຍເພິ່ນ. ອັນນີ້ກໍສຳຄັນຄືກັນ. ອັນນີ້ຄືຄວາຍບ່າວເຄເອງເລີຍເດ້ນະ ຄວາຍເຖິກຢ່າງດີ. ຖ້າວ່າໄລ່ເປັນເງິນກໍຈະຕົກຢູ່ 10 ປາຍລ້ານນັ້ນແຫຼະທຸກຄົນເອີຍ. ແຕ່ວ່າຊິໄປຈູງເອົາໄວ້ບ່ອນຈຸດນັ້ນແຫຼະ ບ່ອນເຮືອນທີ່ກຳລັງມີງານແຕ່ງແຫຼະ. ອັນນີ້ກໍຄືສຳຄັນບໍ່ໄດ້ເລີຍ ມັນຕ້ອງມີຄວາຍມີຫຍັງເລີຍ. ຜ່ານໄປເປັນອີກ 1 ນາທີ. ຕອນນີ້ກະເຄື່ອງສຽງ ລຳໂພງເຄື່ອງສຽງກະໜ້າຈະມາຮອດແລ້ວເດ້ທຸກຄົນເອີຍ. ນີ້ມັນເປັນລຳໂພງໃຫຍ່ໆເລີຍ. ງານນີ້ອາດຈະມ່ວນໄດ້ເຕັມທີ່ເລີຍ. ເຂົາເຈົ້າກຳລັງເອົາຂຶ້ນແບບນີ້ເລີຍເດ້ ເພາະວ່າເຂົາເຈົ້າຕ້ອງເອົາຕູ້ມາໃສ່ເຮືອອີກ ເພື່ອຊິຂຶ້ນໄດ້. ນີ້ ກຳລັງຂຶ້ນແບບນັ້ນເດ້. ນີ້ ອັນນັ້ນຄືພາວເວີແອັມ ເຂົາເຈົ້າຕ້ອງໄດ້ຫາມຫຼາຍຄົນຢູ່ເດ້. ນີ້ ພາກັນຫາມແບບນີ້ເລີຍ ຖ້າວ່າຄົນດຽວຈະບໍ່ໄຫວ. ເອົາ ເຂົາເຈົ້າພາກັນຫາມແບບນີ້. ນີ້ແຫຼະ ຢູ່ເຂດນີ້ ຖ້າມີງານຕົງງານແຕ່ງກໍຕ້ອງກັນລຳບາກກັບເຄື່ອງສຽງນີ້ແຫຼະທຸກຄົນເດ້. ຕ້ອງໄດ້ຂ້າມເຊຂ້າມຫຍັງເລີຍນີ້ ຕ້ອງໄດ້ປ້ອງແບບນີ້ເລີຍ. ຕອນນີ້ເຂົາເຈົ້າພາກັນຕິດລົດໄຖແບບນີ້ເລີຍ. ນີ້ ໜ້າຈະຢູ່ຫຼາຍຄົນຢູ່. ໂອ້ ນີ້ໜ້າຈະບຶນແບບນັ້ນເລີຍທຸກຄົນເອີຍ. ໄປ ປາດ ເຂົາເຈົ້າພາກັນຍູ້ລົດກໍປະມານ ໜຶ່ງ ສອງ ສາມ ສີ່ ຫ້າ ຫ້າຄົນເລີຍເດ້. ລຳໂພງກໍອາດຈະແມ່ນສີ່ດອກ ສີ່ໜ່ວຍເລີຍປະມານນັ້ນ. ໄປ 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 ອັນນີ້ຄືອັນນັ້ນ ບ່ອນເຂົາເຈົ້າໝູນເຄື່ອງສຽງຫັ້ນນະ ເຄື່ອງໝູນເຄື່ອງຫຍັງ ເຂົາເຈົ້າຕ້ອງໄດ້ຈອດເຫຼັກຄັກແນ່ເລີຍ. ເອົາ ໄປ ພາກັນຂຶ້ນເທິງເຮືອນທີ່ກຳລັງມີງານແຕ່ງນັ້ນແຫຼະ. ນ້ອງຄົນນີ້ແຫຼະທີ່ເປັນເຈົ້າສາວທຸກຄົນເອີຍ. ຕອນນີ້ນ້ອງເພິ່ນກຳລັງຍ່າງເຂົ້າເຮືອນເລີຍ. ຊ່ວງນີ້ເຂົາເຈົ້າກຳລັງປະກອບເຄື່ອງສຽງ ຫຼືວ່າປະກອບລຳໂພງອີ່ຫຍັງເລີຍ. ນີ້ກຳລັງປະກອບເຄື່ອງສຽງ ບ່າວສາລີເພິ່ນກຳລັງຕໍ່ອີ່ຫຍັງເລີຍ. ເພິ່ນມັນໜ້າຈະຮູ້ກັບເຄື່ອງສຽງເດ້. ຄົນຢູ່ແຖວນີ້ ຢູ່ເຂດນີ້ ເຂົາເຈົ້າກໍພາກັນນັ່ງກິນເຫຼົ້າກິນເບຍແບບນັ້ນເດ້. ນີ້ພາກັນນັ່ງຖ້າ ຖ້າຟັງເຄື່ອງສຽງມັນຕື່ນມັນຫຍັງແຫຼະ. ສ່ວນທາງນີ້ກໍກຳລັງນັ່ງໂຕະນັ່ງຕັ່ງອີ່ຫຍັງເລີຍທຸກຄົນເອີຍ. ນີ້ແຫຼະ ຢູ່ເຂດນີ້ເຂົາເຈົ້າກໍນັ່ງກິນແບບນີ້ແຫຼະ. ທາງນີ້ມີແຕ່ຜູ້ສາວ ເຂົາເຈົ້າກໍມານັ່ງຢູ່ຈຸດຮົ່ມຈຸດນີ້ເລີຍ. ປໍ ເຂົາເຈົ້າປົບ ທຸກຄົນເອີຍ ເຕັມໄປດ້ວຍຜູ້ສາວນ້ອຍເລີຍຢູ່ນີ້. ນີ້ແຫຼະ ຢູ່ເຂດນີ້ຜູ້ສາວນ້ອຍກໍຢູ່ສ່ວນຜູ້ສາວນ້ອຍທຸກຄົນເອີຍ. ອໍ ສ່ວນທາງນີ້ກຳລັງໜຶ້ງເຂົ້າ ຫຼືວ່າກຳລັງແຕ່ງຢູ່ຄົວກິນ ເປັນຄົນທີ່ຮັບໃຊ້ແຕ່ງຢູ່ຄົວກິນຢູ່ຈຸດນີ້ເລີຍກໍວ່າໄດ້ທຸກຄົນເອີຍ. ໂອ້ ນີ້ ໂອ້ ຜູ້ສາວນ້ອຍກຳລັງເຮັດກິນເຂົ້າ ນີ້ ຖ້າວ່າຮ້ອງງ່າຍໆກໍຕ້ອງຮ້ອງແມ່ຄົວເລີຍກໍວ່າໄດ້ຢູ່ແຖວນີ້ນະ. ອັນນີ້ຄືໝໍ້ເຂົາເຈົ້າແກງອາຫານ ຕົ້ມອາຫານອີ່ຫຍັງ ເຫຼືອແຕ່ນ້ຳສູບມັນ. ອັນນີ້ແມ່ນນ້ຳຮ້ອນ ຫຼືວ່ານ້ຳຕົ້ມອັນນັ້ນ ຕົ້ມໃບໄມ້ ນ້ຳກິນທຳມະດາເລີຍໂຕນີ້. ນີ້ ນ້ອງຄົນນີ້ແຫຼະທີ່ເປັນເຈົ້າສາວ ຂໍຢ້ຳເລີຍ. ນີ້ ອັນນີ້ຄືເຈົ້າສາວເລີຍ. ຕອນນີ້ນ້ອງເພິ່ນກຳລັງກິນເຂົ້າກັບໝູ່ຄູ່ອີ່ຫຍັງເລີຍ. ອັນນີ້ເປັນບ່ອນເຂົາເຈົ້າລ້າງຖ້ວຍ ລ້າງບ່ວງ ລ້າງຈານຢູ່ຈຸດນີ້ເລີຍເດ້. ນີ້ ມັນໜ້າຈະມີຢູ່ໜຶ່ງກະພຸ້ຍອີ່ຫຍັງເລີຍ ນີ້ນະ. ຖ້າວ່າເຂົາເຈົ້າຈະໄປລ້າງຖ້ວຍ ລ້າງບ່ວງ ລ້າງຈົງ ລ້າງຈານ ກໍຕ້ອງໄປລ້າງຢູ່ຈຸດນີ້. ນີ້ ເອື້ອຍເພິ່ນກໍພາກັນເລີກມາແຕ່ຟ້ອນລຳວົງໄດ໋ມື້ກີ້. ເອົາ ອັນນີ້ກໍປະມານສາວໆຢູ່ໃນໝູ່ບ້ານນັ້ນແຫຼະ. ຖ້າວ່າກາງຄືນອາດຈະງາມກວ່ານີ້ເດ້. ນີ້ ຫຼັງຈາກທີ່ເຂົາເຈົ້າກິນເຂົ້າກິນນ້ຳຟ້ອນອີ່ຫຍັງ ຕອນນີ້ເຂົາເຈົ້າກໍພາກັນຫິ້ວຖົງຫິ້ວຫຍັງເມືອບ້ານ ເພາະວ່າບາງຄົນກໍໜ້າຈະບ້ານໃກ້ເດ້ທຸກຄົນເອີຍ. ນີ້ແຫຼະ ມັນເປັນເອື້ອຍນ້ອງທາງຝ່າຍເຈົ້າສາວເລີຍເດ້ນີ້. ເອົາ ພາກັນຍ່າງເມືອຕອນນີ້. ອັນນີ້ແມ່ນແມ່ເຈົ້າສາວ. ເຂົາເຈົ້າພາກັນຖືຕົ້ນກ້ວຍໄປປູກຢູ່ຈຸດນັ້ນເລີຍກໍວ່າໄດ້ທຸກຄົນເອີຍ. ໂອ້ ສ່ວນທາງນີ້ເຂົາເຈົ້າກຳລັງລ້າງຖ້ວຍ ລ້າງບ່ວງ ລ້າງກະໂຕກອີ່ຫຍັງເລີຍ ມີແຕ່ຜູ້ສາວເລີຍ. ຕອນນີ້ເຂົາເຈົ້າກະກຳລັງແຕ່ງກິນເຂົ້າຢູ່. ນີ້ແຫຼະ ເຂົ້າກະໜ້າຈະສຸກແລ້ວເດ້ທຸກຄົນເອີຍ. ນີ້ ພາກັນເຮັດແບບນີ້ເລີຍ. ຫຼັງຈາກນັ້ນເຂົາເຈົ້າກໍເອົາມາໃສ່ຖົງຢາງເລີຍ. ຢູ່ເຂດນີ້ເຂົາເຈົ້າຈະເຮັດກິນເຂົ້າແບບນີ້ເດ້ທຸກຄົນເອີຍ. ເຂົາເຈົ້າປົງຈາກໝໍ້ໂຕນີ້ແລ້ວເຂົາເຈົ້າມາເຮັດມາຫວາຍແບບນັ້ນເລີຍ. ມັນໜ້າກະຊົນລະວົນຫຼາຍຄົນຢູ່ເດ້. ເອົາ ທຸກຄົນເອີຍ ພາກັນຊ່ວຍກັນເຮັດແບບນັ້ນເລີຍ. ນີ້ ທາງນີ້ເຂົາເຈົ້າກຳລັງກິນເຂົ້າເດ້. ນີ້ທຸກຄົນເອີຍ ພາຈະກິນແບບນີ້ເລີຍ ຂຶ້ນກິນຢູ່ເຮືອນແບບນີ້ເລີຍ. ເຂົາເຈົ້າສະບາຍເດ້ ອາດຈະບໍ່ໄດ້ຕັກນ້ຳເລີຍ. ນີ້ ເອົາໄວ້ເນາະ ນ້ຳບາດານເຂົາເຈົ້າເຈາະແລ້ວແບບນີ້ເລີຍທຸກຄົນເອີຍ. ນີ້ ມັນຈະເຢັນຢູ່. ສ່ວນທາງນີ້ກໍເຕັມໄປດ້ວຍຜູ້ສາວເລີຍທຸກຄົນເອີຍ. ບໍ່ໄດ້ເຮັດເອົາເກແມ່ນ. ວ້າວ ພາກັນນັ່ງຢູ່ນີ້ເດ້. ອັນນີ້ມີແຕ່ຜູ້ສາວເບິດ ຢູ່ເຂດນີ້ມີຜູ້ສາວຫຼາຍເລີຍທຸກຄົນເອີຍ. ນີ້ ອັນນີ້ຄືຜູ້ສາວນ້ອຍ ເຂົາເຈົ້າພາກັນນັ່ງຢູ່ຈຸດນີ້. ຕອນນີ້ເຂົາເຈົ້າກະກຳລັງແຕ່ງກິນເຂົ້າຢູ່. ນີ້ແຫຼະ ເຂົ້າກະໜ້າຈະສຸກແລ້ວເດ້ທຸກຄົນເອີຍ. ນີ້ ພາກັນເຮັດແບບນີ້ເລີຍ. ຫຼັງຈາກນັ້ນເຂົາເຈົ້າກໍເອົາມາໃສ່ຖົງຢາງເລີຍ. ຢູ່ເຂດນີ້ເຂົາເຈົ້າຈະເຮັດກິນເຂົ້າແບບນີ້ເດ້ທຸກຄົນເອີຍ. ເຂົາເຈົ້າປົງຈາກໝໍ້ໂຕນີ້ ແລ້ວເຂົາເຈົ້າມາເຮັດມາຫວາຍແບບນັ້ນເລີຍ. ມັນໜ້າກະຊົນລະວົນຫຼາຍຄົນຢູ່ເດ້. ເອົາ ທຸກຄົນເອີຍ ພາກັນຊ່ວຍກັນເຮັດແບບນັ້ນເລີຍ. ນີ້ ທາງນີ້ເຂົາເຈົ້າກຳລັງກິນເຂົ້າເດ້. ນີ້ທຸກຄົນເອີຍ ຖ້າຈະກິນແບບນີ້ເລີຍ ຂຶ້ນກິນຢູ່ເຮືອນແບບນີ້ເລີຍ. ເຂົາເຈົ້າສະບາຍເດ້ ອາດຈະບໍ່ໄດ້ຕັກນ້ຳເລີຍ. ນີ້ ເອົາໄວ້ເນາະ ນ້ຳບາດານເຂົາເຈົ້າເຈາະແລ້ວແບບນີ້ເລີຍທຸກຄົນເອີຍ. ນີ້ ມັນຈະເຢັນຢູ່. ສ່ວນທາງນີ້ກໍເຕັມໄປດ້ວຍຜູ້ສາວເລີຍທຸກຄົນເອີຍ. ບໍ່ໄດ້ເຮັດເອົາເກແມ່ນ. ວ້າວ ພາກັນນັ່ງຢູ່ນີ້ເດ້. ອັນນີ້ມີແຕ່ຜູ້ສາວເບິດ ຢູ່ເຂດນີ້ມີຜູ້ສາວຫຼາຍເລີຍທຸກຄົນເອີຍ. ນີ້ ອັນນີ້ຄືຜູ້ສາວນ້ອຍ ເຂົາເຈົ້າພາກັນນັ່ງຢູ່ຈຸດນີ້. ສ່ວນທາງພຸ້ນກໍໜ້າຈະແມ່ນຜູ້ສາວແຂກ ເຂົາເຈົ້າຫາກໍກຳລັງມາພີ້ເລີຍ. ໂອ້ ທຸກຄົນເອີຍ ເຂົາເຈົ້າກຳລັງເອົາອາຫານໄປເສີບໝູ່ຄູ່ຫັ້ນແຫຼະ ສຳລັບເດັກນ້ອຍຢູ່ເຂດນີ້. ເດັກນ້ອຍກໍສາມາດໄປກິນໄດ້ທຸກຄົນເອີຍ. ນີ້ເຂົາເຈົ້າກຳລັງປູກ ຫຼືວ່າກຳລັງຝັງຫຼັກບ່ອນທີ່ເຂົາເຈົ້າຢາກຈ້ຳຜີມັດໄຂວ້ໄວ້ຢູ່ຈຸດນີ້ເລີຍ. ອັນນີ້ຄືຕະຫຼາດຕະລີເຂົ້າ ເຂົາເຈົ້າກໍຈະເລີ່ມມາແຕ່ຫົວແລງເລີຍທຸກຄົນເອີຍ. ເຂົາເຈົ້າມາວາງຂາຍ ມານັ່ງຂາຍແບບນີ້ເລີຍ. ທາງນີ້ເອື້ອຍເພິ່ນກຳລັງຕຳໝາກຫຸ່ງ ກຳລັງເຮັດສົ້ມຕຳຢູ່ ຂາຍໄດ້ທຸກຄົນເອີຍ. ຄົກໜຶ່ງ 10 ພັນກໍມີ 20 ພັນກໍມີ. ນັ່ງຖ້າລູກຄ້າມາຊື້. ນີ້ນ້ອງນ້ອຍເພິ່ນກໍມາຂາຍເຄື່ອງຄືກັນເດ້. ອັນນີ້ຄືຕົ້ນກ້ວຍຢູ່ກາງເວທີ ບ່ອນທີ່ເຂົາເຈົ້າຢາກຟ້ອນລຳວົງສາມັກຄີໃນຍາມກາງຄືນ ຫຼືວ່າກາງເວັນພາຍໃນມື້ອື່ນນະ. ສ່ວນຍາມກາງຄືນກໍເຂົາເຈົ້າຈະຟ້ອນໃນຊ່ວງເວລາ 8 ໂມງຫາ 12 ໂມງກາງຄືນເລີຍ. ອາດຈະຟ້ອນວົງວຽນ ຍ່າງອ້ອມຕົ້ນກ້ວຍນີ້ແຫຼະ. ທາງນີ້ພໍ່ຄ້າເພິ່ນກຳລັງນັ່ງປີ້ງຈາມປີ້ງຫຍັງເລີຍ ຫຼືວ່າລູກຊີ້ນ ອົ້ວອີ່ຫຍັງຕ່າງໆ. ນີ້ ພາກັນປີ້ງແບບນັ້ນເລີຍຢູ່ເຂດນີ້ເດ້. ພາກັນຕັ້ງເຕົາຕັ້ງຫຍັງເລີຍ. ນີ້ ທາງພຸ້ນແມ່ນເຂົາເຈົ້າກຳລັງປະກອບໄຟແສງສີ ຖ້າລຸ້ນໃນຍາມກາງຄືນເລີຍທຸກຄົນເອີຍ. ນີ້ ໂອ້ ປານນີ້ຍັງບໍ່ທັນເມືອ. ໄປເລະ ໄປເລະ ສະບາຍດີ ຕະບຸນຈູຢູ່ບໍ່? ໂອ້ ຍັງບໍ່ທັນໄດ້ເມືອນະ. ນີ້ເພິ່ນພໍ່ຄ້າໝາກກະລັອກໄດ໋ນີ້ ເພິ່ນມາທຸກງານເລີຍທຸກຄົນເອີຍ. ຕອນນີ້ກໍຜ່ານໄປເປັນ 10 ນາທີນະ ຕອນນີ້ເວລາກໍ 17 ໂມງເກືອບເຄິ່ງ. ຕອນນີ້ທາງຕະຫຼາດຕະລີກໍກຳລັງຊົນລະວົນກັນ ເຂົາເຈົ້າເຂົ້າມາຊື້ເຂົ້າມາຫຍັງແລ້ວນະ. ທາງພຸ້ນກໍກຳລັງມີສຽງເພງຕຶມໆຢູ່. ຖ້າລຸ້ນໃນຍາມກາງຄືນທຸກຄົນເອີຍ ເຂົາເຈົ້າຊິຈັດລອບລຳວົງແບບໃດນະ ເຂົາເຈົ້າຊິຈັດງານແຕ່ງແບບໃດໃນຍາມກາງຄືນ ກໍພາໄປເບິ່ງນຳກັນໃນຊ່ວງກາງຄືນພຸ້ນແຫຼະ. ຕອນນີ້ກໍກຳລັງຊິຍ່າງໄປເຮືອນເຈົ້າບ່າວ ວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ ກະກຽມອີ່ຫຍັງແດ່ຢູ່ພຸ້ນທຸກຄົນເອີຍ. ນີ້ ເຮືອນເຈົ້າບ່າວກໍອາດຈະແມ່ນຢູ່ທາງພຸ້ນເລີຍ ເພາະວ່າຈະແຕ່ງງານຢູ່ໃນໝູ່ບ້ານດຽວກັນຫັ້ນແຫຼະ ເປັນນ້ອງເມຍບ່າວເຄເລີຍກໍວ່າໄດ້ນະ. ງານນີ້ບ່າວເຄເປັນພໍ່ລ່າມທຸກຄົນເອີຍນະ ຂໍຢ້ຳເລີຍ ຄຳນີ້ກໍຖືວ່າຂໍຢ້ຳເລີຍ. ເອົາ ໄດ້ຍ່າງອອກຈາກຈຸດນັ້ນ ຕອນນີ້ກຳລັງຊິເມືອບ້ານບ່າວເຄ ຊິອາບນ້ຳກ່ອນທຸກຄົນເອີຍ. ສອງມື້ບໍ່ໄດ້ອາບນ້ຳນະ ດຽວກໍຊິພາໄປລຸ້ນກາງຄືນເລີຍ. ເຈີກັນກາງຄືນທຸກຄົນ. ທາງພຸ້ນເຂົາເຈົ້າກຳລັງຊົນລະວົນກັນຜູກແຂນຢູ່ທຸກຄົນເອີຍ ຕອນນີ້ນະ. ໂອ້ ທຸກຄົນເອີຍ ຜ່ານໄປເປັນ 5-6 ນາທີນະ. ອັນນີ້ຄືຕະຫຼາດຕະລີຍາມກາງຄືນເລີຍນີ້. ໂອ້ ນີ້ ໂອ້ ພໍ່ຄ້າຫຼໍ່ໆເລີຍມາຂາຍທຸກຄົນເອີຍ. ນີ້ພໍ່ຄ້າເລີຍ ເຂົາເຈົ້າຂາຍປີ້ງຈາມປີ້ງຫຍັງເລີຍຢູ່ແຖວນີ້. ຕອນນີ້ເພິ່ນກຳລັງປີ້ງເລີຍ ເຂົາເຈົ້າຈະຂາຍແບບນີ້ເລີຍໃນຍາມກາງຄືນເລີຍ. ນີ້ ທາງນີ້ກຳລັງຕຳ ສົ້ມຕຳອີ່ຫຍັງເລີຍເດ້. ນີ້ ກຳລັງຕຳບັກຫຸ່ງ. ອັນນີ້ຄືຕອນກາງຄືນເລີຍທຸກຄົນນະ. ມັນຈະມີໄຟແສງສອກແສງສີອີ່ຫຍັງເລີຍຕາມນີ້. ນີ້ຄືອີຕາໂຄສົກເພິ່ນກໍກຳລັງ ຢູ່ເຂດນີ້ເຂົາເຈົ້າຈະຈັດຂຶ້ນແບບນີ້ເລີຍ. ນີ້ອີຕາໂຄສົກກຳລັງປະກາດຫາເຈົ້າບ່າວເຈົ້າສາວອີ່ຫຍັງເລີຍ. ເອົາ ບັດນີ້ທັງເຈົ້າບ່າວເຈົ້າສາວເພິ່ນນີ້ ທີມງານເຮົານີ້ ເອົາ ຂໍເຊີນເລີຍເດີ ທັງເຈົ້າບ່າວເຈົ້າສາວເຮົາ. ໃນທີ່ສຸດເຈົ້າບ່າວເຈົ້າສາວກໍໜ້າຈະອອກປາກົດການໜ້າເວທີເລີຍ. ອັນນີ້ຄືເຈົ້າສາວເລີຍທຸກຄົນ. ໂອ້ ສ່ວນທາງພຸ້ນແມ່ນເຈົ້າບ່າວເລີຍ. ເອົາ ຂໍເຊີນເນາະ ທັງເຈົ້າບ່າວເຮົານີ້ ຢູ່ຈັ່ງໃດໝ່ອງໃດ ອອກມາແລ້ວບໍ່? ນີ້ຄົບແລ້ວບັດນີ້. ເຂົາເຈົ້າກະຊິຮອບລະວົງ. ເອົາ ບັດນີ້ທາງທີມງານເຮົາ ໃນຍາມກາງຄືນ ຂຶ້ນເຄື່ອງສຽງເລີຍເດີ ເຮົາຍາວເລີຍບັດນີ້ເນາະ ເຈົ້າ. ຮອບເຈົ້າບ່າວເຈົ້າສາວທຸກຄົນເອີຍ. ສອງເພງເລີຍ ສອງເພງເລີຍທຸກຄົນເອີຍ. ເຂົາເຈົ້າຈະຮອບລະວົງແບບສອງເພງເລີຍ. ບໍ່ ອັນນີ້ຄືໝູ່ເຈົ້າບ່າວ ອັນນີ້ຄືໝູ່ເຈົ້າສາວ. ເອົາ ມ່ວນພີ່ນ້ອງເອີຍ ມ່ວນເດີ ມ່ວນນຳເຈົ້າບ່າວເພິ່ນວ່າຊັ້ນເນາະ ເຈົ້າບ່າວເຈົ້າສາວເພິ່ນວ່າຊັ້ນເນາະ. ຮຶດ ຮຶດ ຮຶດ. ໜຶ່ງ ສອງ ສາມ. ງານນີ້ຄົນອາດຈະຫຼາຍແດ່ທຸກຄົນເອີຍນະ. ທຸກຄົນເອີຍ ເຂົາເຈົ້າມາຫຼິ້ນງານດອງອີ່ຫຍັງເດ້. ນີ້ຄືຜູ້ບ່າວເລີຍ. ຜູ້ບ່າວຫັ້ນແຫຼະ. ບໍ່ໄປກິນເບຍບໍ່? ໄປກິນເບຍນຳເຂົາບໍ່? ເອົາ ໂອເຄ ໂອເຄ. ຕະຫຼາດຕະລີນະ ເຂົາເຈົ້າຈະວາງຂາຍແບບນີ້ເລີຍ ຢູ່ເຂດນີ້ນະ. ມີຄົບຊຸດໄດ໋ ບໍ່ວ່າຊິເປັນໝາກແຕງ ແລ້ວກະກະທຽມ ໝາກເລັ່ນອີ່ຫຍັງ. ອັນນີ້ຄືເຂົາເຈົ້າປະກອບໃສ່ຢູ່ສົ້ມຕຳນະ ວ່າຊິເປັນເປັບຊີນີ້ ແກນຕາວອກຕາເວັນ ຈາເບັນ ຄົບຊຸດເລີຍ. ແມ່ຄ້າກໍຈະຖືໂຄມໄຟແບບນີ້ເລີຍຢູ່ເຂດນີ້ ເພາະວ່າມັນຈະມືດໆແດ່ຢູ່ນີ້ເລີຍເນາະ. ໃນຍາມກາງຄືນກໍອາດຈະມີຄົນມາຊື້ແບບນີ້ເລີຍ. ອັນນີ້ຄືຕະຫຼາດກາງຄືນເດ້. ນີ້ຄືແມ່ຄ້າເດ້ທຸກຄົນ ກຳລັງຕຳບັກຫຸ່ງ ຫຼືວ່າສົ້ມຕຳ. ອັນນີ້ເຂົາເຈົ້າຈະເຮັດໄວ້ແບບນີ້ເລີຍ. ໄດ້ພໍ້ຜູ້ສາວເຂົາເຈົ້າເຂົ້າມາຊື້ອາຫານໄດ໋ທຸກຄົນ. ອັນນີ້ແມ່ນຜູ້ສາວເດ້ ມາແຕ່ບ້ານອື່ນຄືກັນ. ເຂົາເຈົ້າມາຫຼິ້ນງານດອງຢູ່ຈຸດນີ້ເລີຍ. ນີ້ສາມສາວສີ່ສາວນີ້ ເຂົາເຈົ້າຊື້ຈາເບັນອີ່ຫຍັງປະມານນີ້. ນີ້ ຮ້ານນີ້ນະ ຄົນເຂົ້າມາຊື້ຫຼາຍເລີຍ. ເອົາ ຕະຫຼາດກາງຄືນທຸກຄົນເອີຍ. ເອົາ ທຸກຄົນເອີຍ ນີ້ແຫຼະ ຢູ່ເຂດນີ້ນະ ຖ້າວ່າມີງານດອກງານດອງຍາມກາງຄືນ ຄົນອາດຈະເຕັມແບບຢ່າງທີ່ທຸກຄົນໄດ້ເຫັນມື້ຄືນນີ້ແຫຼະ ວິດີໂອນີ້ແຫຼະນະ ຄົນອາດຈະເຕັມແບບນີ້ເລີຍ. ແຕ່ວ່າຂໍໂທດນະ ທີ່ວິດີໂອບ່າວເຄອາດຈະບໍ່ຄ່ອຍຊັດບໍ່ຄ່ອຍແຈ້ງປານໃດທຸກຄົນເອີຍນະ. ຕອນນີ້ທາງພຸ້ນນະ ເຂົາເຈົ້າກຳລັງປະກາດເອີ້ນຫາຄົນທີ່ຈະຈັດຮອບລຳວົງສາມັກຄີຍາມກາງຄືນອີ່ຫຍັງເລີຍ. ໂອ້ ທຸກຄົນເອີຍນະ ນີ້ແຫຼະ ຖ້າວ່າມີງານດອງງານແຕ່ງ ຄົນອາດຈະເຕັມແບບນີ້ເລີຍ.